ພາວະນາໝາຍຄວາມວ່າການພັດທະນາ ຄືພັດທະນາຈິດ ແລະ ພັດທະນາກາຍໄປພ້ອມໆກັນ. ເວລາເຮົາພັດທະນາຖືກຕ້ອງແລ້ວ ມັນຈະເກີດປັນຍາ. ປັນຍານັ້ນແຫຼະທີ່ເປັນຜົນພອຍໄດ້ຂອງນັກປະຕິບັດທຳ ວ່າເວລາມັນເກີດປັນຍາເຫັນແຈ້ງໃນອະລິຍະສັດສີ່ ແລ້ວກໍປະຕິບັດຕາມມັກມີອົງແປດນັ້ນ ມັນຊ່ອຍປັບວ່າລະບົບຄວາມຄິດຂອງເຮົາໃຫ້ເປັນສຳມາທິດຖິໄດ້. ມັນຈະຮູ້ເທົ່າທັນອາລົມທີ່ມັນເກີດຂຶ້ນ. ຜູ້ປະຕິບັດທຳແລ້ວນະ ເຂົ້າໃຈຮູບນາມຂັນຫ້າຂອງຕົວເອງແລ້ວ ມັນເຮັດໃຫ້ເຮົານະຢູ່ງ່າຍ ຢູ່ງ່າຍ ປະຕິບັດງ່າຍ ເຮັດຫຍັງກໍງ່າຍ ເພາະມັນເຂົ້າໃຈທຸກສິ່ງທຸກຢ່າງແລ້ວ ມັນກໍຈະລົດຄວາມໂລບ ຄວາມໂກດ ຄວາມຫຼົງລົງມາ. ຜູ້ປະຕິບັດທຳເຂົ້າໃຈແລ້ວ ຄິດມັນຈະເປັນລະບົບ ເຮັດໃຫ້ເຮົາຮູ້ບັນຫາ ແລ້ວກໍສາມາດເດີນຕາມແກ້ໄຂບັນຫາ ແລະ ແກ້ໄຂ ຮູ້ວິທີທາງອອກໄດ້ໄວ. ນີ້ຄືຄວາມໂຊກດີຂອງຜູ້ປະຕິບັດທຳ ຈະເຫັນບັນຫາ ແລ້ວກໍແກ້ໄຂບັນຫາໄວກວ່າຄົນອື່ນປົກກະຕິ. ຄຳວ່າພາວະນາແລ້ວຈະໂຊກດີ ໝາຍເຖິງວ່າເຮົາເຂົ້າໃຈທຳມະ ແລ້ວເຮົາສາມາດປະຕິບັດຖືກຕ້ອງຕາມຫຼັກຂອງສິນທຳ ແລະ ເຮັດໃຫ້ຊີວິດຂອງເຮົາດີຂຶ້ນ. ເພາະວ່າມັນດີຂຶ້ນຍ້ອນຫຍັງ? ເຮົາເຂົ້າໃຈທຳແລ້ວ ມັນຈະລົດອະບາຍຍະມຸກຕ່າງໆ ມັນຈະລົດລົງ ມັນຈະອອກຫ່າງຈາກອະບາຍຍະມຸກ. ຜູ້ປະຕິບັດທຳເຂົ້າໃຈທຳນີ້ ບໍ່ແມ່ນເຮັດເພື່ອຢາກໄດ້ ເຮັດເພື່ອໜ້າທີ່ແຕ່ລະວັນ ແຕ່ວ່າເຮັດເພື່ອໜ້າທີ່ເຫຼົ່ານັ້ນແຫຼະ ມັນຈະໄດ້ເອງຫຼາຍກວ່າຜູ້ທີ່ບໍ່ໄດ້ປະຕິບັດທຳ ແລ້ວເກີດຄວາມໂລບ ຄວາມໂກດ ຄວາມຫຼົງ ຈະໄດ້ຫຼາຍ ແລ້ວບໍ່ໄດ້ຊ້ຳ.